ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ແຂວງຈຳປາສັກ ຈຳນວນເຈັດຫົວໜ່ວຍ. ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ຈນກ ທີ່ໄດ້ຮັບສິນເຊື່ອບ່ວງເງິນປະກອບທຶນຂອງລັດຖະບານ ໃຫ້ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ທີ່ແຂວງຈຳປາສັກ ຈຳນວນເຈັດຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງສາມຫົວໜ່ວຍ, ໂດຍຜ່ານທະນາຄານຮ່ວມທຸລະກິດລາວ-ຫວຽດ ຫົກຫົວໜ່ວຍ ແລະ ທະນາຄານໄຊງ່ອນເຖື່ອງຕິນລາວ ໜຶ່ງຫົວໜ່ວຍ, ເຊິ່ງທັງໝົດແມ່ນນອນໃນຂະແໜງກະສິກຳ. ການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການ, ສາມາດຜະລິດເປັນສິນຄ້າສະໜອງຕະຫຼາດພາຍໃນ ແລະ ສົ່ງອອກຕ່າງປະເທດໄດ້ຈຳນວນໜຶ່ງ. ໝາກຜົນການນຳໃຊ້ທຶນໃນນີ້ ວິສາຫະກິດປະກອບກິດຈະການລ້ຽງໝູສອງຫົວໜ່ວຍ ສາມາດຜະລິດ ແລະ ຈຳໜ່າຍໝູຂຸນໄດ້ 1,100 ໂຕຕໍ່ປີ, ລູກໝູໄດ້ 36,140 ໂຕຕໍ່ປີ. ວິສາຫະກິດປະກອບກິດຈະການລ້ຽງປາສອງຫົວໜ່ວຍ ສາມາດລ້ຽງປານິນກະສັງໄດ້ 585.2 ໂຕນຕໍ່ປີ, ເພາະພັນລູກປານິນຂາຍສະເລ່ຍ 2 ລ້ານໂຕຕໍ່ປີ ແລະ ລ້ຽງປາເຄິງໄດ້ 2 ໂຕນຕໍ່ປີ. ວິສາຫະກິດປະກອບກິດຈະການລ້ຽງສັດ ແລະ ປູກຕົ້ນພ້າວສອງຫົວໜ່ວຍ ໄດ້ລ້ຽງງົວ 150 ໂຕ, ລ້ຽງແບ້ 90 ໂຕ, ສາມາດຜະລິດລູກງົວສະເລ່ຍໄດ້ 80 ຫາ 85 ໂຕຕໍ່ປີ ແລະ ຜະລິດລູກແບ້ໄດ້ 180 ໂຕຕໍ່ປີ ແລະ ປູກຕົ້ນພ້າວ 150 ຕົ້ນ, ເລີ່ມຂາຍໝາກພ້າວມາແຕ່ປີ 2023. ວິສາຫະກິດປະກອບກິດຈະການຟາມລ້ຽງເປັດໄຂ່ໜຶ່ງຫົວໜ່ວຍ ສາມາດຜະລິດໄຂ່ເປັດສະເລ່ຍໄດ້ 12,960 ແຕະຕໍ່ປີ.